ເຮົາກັບທຸກຄົນ ໄດ້ປະມານ 30 ປາຍໂຕນະ ປານີ້ນະ ໄດ້ຫຼາຍເຕີບໄດ໋ນີ້ ປາກັງ. ນີ້ໄປບໍ່ໄດ້ແລ້ວຊ່ຳນີ້ເນາະ ຕາຍໃສ່ເມົາໆຢູ່ ມີທັນຕາຍຊ່ຳນີ້ ເຫັນແລ້ວ ເຫັນແລ້ວ ມັນຍັງບໍ່ຕາຍເນາະ ນົກປະລິວ. ເອົາ ສະບາຍດີທຸກຄົນ ສະບາຍດີອີກເທື່ອໜຶ່ງນະ. ຕອນນີ້ນີ້ກຳລັງຊິພາໄປເຊີເບັດປາກັງເດ້ ໄປກະໄປຢູ່ສາມຄົນຄືເກົ່າ ທີມງານເຮົາ ບ່າວແນັດ ບ່າວມອນ. ດຽວໄປຕິດຕາມເບິ່ງນຳກັນວ່າເຮົາຊິໄດ້ຢູ່ບໍ່ນະ ເຊີເບັດປາກັງມື້ນີ້. ມາຮອດນີ້ລະ ເຮົາໄດ້ນັ່ງພັກກ່ອນນະ ເຮົາຍ່າງຂຶ້ນມານີ້ກະປະມານຊົ່ວໂມງໜຶ່ງເລີຍນະ. ອັນນີ້ໂກນຫ້ວຍເດ້ ລົງໄປນີ້ນີ້ ເຮົາຊິລົງໄປເຊີຢູ່ຫ້ວຍນີ້ແຫຼະ ໂກນຫ້ວຍ ຫ້ວຍພຸງນະ ຫ້ວຍທີ່ເຮົາໄປເຊີນີ້. ສັ້ນສະລິກລົງໄປເລີຍ. ນີ້ ຕະລິ່ງໜ້າຜານີ້ ເປັນຕາລົງບໍ່ໄດ້ເດ້. ເຮົາຊິລົງໄປໂກນຫ້ວຍພຸ້ນນະ ແຕ່ວ່າຕະລິ່ງມັນນີ້ເລິກຂະໜາດນະ ຂີ້ຫີນຄະລຶກຄຶກຄືນຊີ້ນີ້ເດ້. ເຮົາລົງມານີ້ກໍ ຕາຍ ຕາຍ. ເລື່ອງຄະໂລກໍນັ່ງ ໂອ້ ສິງໂຕຖ່າຍໃຫ້ເຮົາເປັນຫຍັງນະ. ເອົາ ບາດນີ້ລົງມາຮອດຫ້ວຍແລ້ວເດ້. ນ້ຳກໍບໍ່ຫຼາຍປານໃດ ເພາະວ່າຝົນມັນຢາກຕົກແລ້ວ. ນີ້ເດ້ປານະເຮີ້ຍ. ໂອ້ຍ ນີ້ເຮົາຊິເຊີປາ ເຊີເບັດ ປາໄປ ລົງໄປຕໍ່. ຮອດຫ້ວຍທີ່ເຮົາຊິມາເຊີເບັດແລ້ວທຸກຄົນ. ນີ້ ບ່າວແນັດກຳລັງຫ້ອຍຂີ້ກະເດີນນະ ດຽວຊິໄປຫ້ອຍຕາມຫຼັງ. ນີ້ ຄັກເລີຍເດ້ຫ້ວຍນີ້ ມີແຕ່ຂີ້ຫີນກອງກະພູກະພູນຢູ່ຫັ້ນນະ ຢູ່ເຕັມຮ່ອງຫ້ວຍ. ເຢັນໂລດໄດ໋ ລົງມານີ້ນີ້ ເຢັນຈ້ອຍໆ. ນີ້ ເບັດກໍຫ້ອຍແລ້ວແຫຼະ ປັນກັນເຊີ ຄົນລະ 20 ປາຍດ່າງ. ນີ້ ບ່າວແນັດກໍໄປກ່ອນແລ້ວພຸ້ນ. ຫ້ວຍນີ້ກໍມັນແບບເຮົາຊິເຊີຕາມຫວ່າງຫີນນະ ມັນບໍ່ມີຫວ່າງໃຫຍ່ ມັນມີແຕ່ຂີ້ຫີນ ເຮົາກໍຊິຫາເຊີຕາມຫວ່າງຫີນ. ປ້າ ທຸກຄົນ ປາຫວ່າງນີ້ນະຫຼາຍແທ້ເດ້ນະ. ປານະຍຸບຍັບຍຸບຍັບຢູ່ບ່ອນນັ້ນນະ ອັນນັ້ນຕອດເບັດເຮົາແລ້ວຟາດນັ້ນນະ. ຕອນເຮົາຂຶ້ນມາທຳອິດນີ້ເຫັນປາສູດນະ ປາສູດໝູ່ໜຶ່ງ ສ່ຳຝ່າມືນີ້ ຢູ່ໃນບ່ອນຖ້ຳນີ້ນະ. ປາ ທຸກຄົນ ຫຼາຍຈົບເຈີເລີຍເດ້. ຄັນແມ່ນອັນເອົາໜ້າກາກມາແລ້ວ ເຮົາດຳເອົາຢູ່ຖ້ຳນີ້ນະ ໂອ້ຍ ປານີ້ຮັບຮອງຫຼາຍແນ່ນອນຢູ່ໃນຖ້ຳນີ້ນະ. ນີ້ ເພາະວ່າບ່ອນນີ້ມັນເປັນວັງໃຫຍ່ເດ້ນະ. ຫັ້ນເດ້ ຜູ້ເຂົາບ່າວແນດຫັ້ນໄປເຊີກ່ອນແລ້ວ ວັງໃຫຍ່ບ່ອນນີ້ນີ້ ປານີ້ຫຼາຍເລີຍນະ. ບາດນີ້ເຮົາກະຢາມເລາະລົງແລ້ວບາດນີ້ ເຊີເບັດໝົດແລ້ວກະ ໂອ້ ຕົວໃຫຍ່ ໂອ້ ຕົວໃຫຍ່ເດີ ນີ້ໆ ເອົາ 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 ໂອເຄ ປົດເລີຍ ປົດເລີຍ. ເບັດຍາວເຮີ້ຍ ເບັດຍາວເຮົາເຊີ. ໂອ້ ຊ່ຳແລ່ນປາກັບແກນີ້ຊະ ເຮີ້ຍ ຍາມຂຶ້ນອີກບໍ່ເຮີ້ຍ ຫືຂຶ້ນພຸ້ນປະ ຫາໄມ້ບ່ອນງາມສະຫງັດນະເຊີນີ້. ເອົາເຮີ້ຍ ໄປຊິລະນະ ເອົາເຊີດີໄດ໋. ນີ້ໆໆ ທາງຫຼັງໂຕນີ້ ຖືເລີຍບໍ່? ຖືໄດ້ບໍ່? ໂອ້ ເອົາຂຶ້ນມາ ເອົາຂຶ້ນ. ໂອ້ ປາກັງຊິໄໝ້ ເອົາປົດເລີຍ. ໂອ້ຍ ກົບຢູ່ນີ້ເຮີ້ຍ ເຊີເບັດກົບ. ໂອ້ ມ່ອນ ມ່ອນ ຖົງແຍງເຮີ້ຍ ຖົງແຍງ ຖົງແຍງ. ໂອເຄ ໂອເຄ. ຖືໄດ້ດັງນະ ນະຜູ້ ບ່າວແນດເອົາມາ. ມາເອົາເຮີ້ຍ ມາເຊີເບັດກ່ອນ. ຖືປາກັງ. ເອົາວ່າລະເຊີແຖວຫ້ວຍນ້ອຍ ຖື ເຮົາກໍຖືຄູ່ລ່າງເຮີ້ຍ ນະ. ມາເຊບເອົາເບັດຊິກ່ອນເຮີ້ຍ. ປາເຮົາກໍໄດ້ຫຼາຍໂຕແລ້ວເດ້ນີ້ນະ. ເຮົາໄປເບິ່ງຫຼັງນັ້ນກ່ອນເດີ. ໂອເຄ ໂອເຄ ເດ້ ປາກັງ ແລ້ວກໍປາຊິວນະ ຖືນີ້. ເອົານະທຸກຄົນ ໂລງເຂົາໄຫຼມາພຸ້ນ. ໂອ້ ກັບດັກເຂົາຫັ້ນນະ ໄຫຼນຳມາເດ້ ກັບດັກເຂົາ ກັບດັກຊາວບ້ານນະທຸກຄົນ. ຫຍັບຂຶ້ນມາເທິງນີ້ແຮ່ງເຕັກ ຂີ້ຫີນຄຶກຄຶກຄືນນະ. ເຮົາຍ້າຍເບັດຂຶ້ນມາເລື້ອຍໆນະ ປ່ຽນບ່ອນເຊີຕະຫຼອດ ຍ້າຍຂຶ້ນມາເທິງເລື້ອຍໆ. ປໍ ຕະຂີ້ຫີນແຖວນີ້ທຸກຄົນ ເປັນຖ້ຳເປັນເອີ້ມເຂົ້າໄປນະ. ນີ້ທາງໜ້າກໍກ້ອນຕັ້ງກະປົກຢູ່. ນີ້ກ້ອນນີ້ທຸກຄົນ ເປັນຕາຢ້ານມັນເຈີນລົງມາເດ້ເນາະ. ຕັ້ງກ້ອນສ່ຳເຮືອນສ່ຳເຮືອນນີ້. ເປັນຕາຢ້ານເດ້ແຖວນີ້ນີ້ ມິດອິມຊິມຢູ່ນະ. ມັນຢູ່ໂກນພູອີ່ຫຼີອະຫຼໍ່ເລີຍ ບ່ອນທີ່ເຮົາມານີ້ ມິດອິມຊິມຢູ່. ກ້ອນຂີ້ຫີນທີ່ເຮົາເຫັນນີ້ນະ ມັນເປັນຖ້ຳເດ້ ກ້ອນຫີນໃຫຍ່ໆນີ້ນະ ນະ ຖ້ຳລົງເນີພຸ້ນ. ບິງ ເຮົາເຫັນບິງບິນອອກມາເຮີ້ຍ. ປໍ ຖ້ຳໃຫຍ່ອີ່ຫຼີເນາະເຮີ້ຍ. ປໍ ຄົນຢືນໄດ້ສະບາຍເລີຍນະ ປະມານ 3 ແມັດຄວາມສູງນີ້ນະ. ເອົາ ບິງຫ້ອຍໂຕເລນຢູ່ຫັ້ນນະເຮີ້ຍ. ບິງຫຼາຍເດ້ ເຮົາເຫັນມັນບິນ ບິງແຂວນໂຕເລນຢູ່. ລະວັງຫູ. ຂີ້ຫີນນີ້ທຸກຄົນເນາະ ຄວາມມັນແບບມັນຊຸມມັນເຢັນນະ ມີແຕ່ນ້ຳທັງໝົດ ຂີ້ຫີນກັນນະ ຢູ່ເນີຖ້ຳພີ້ເດ້ຕອນນີ້ເດ້. ຕາເວັນສ່ອງເຂົ້າມານີ້ ນີ້ ເຂົາບ່າວມອນກໍຢູ່ພຸ້ນ. ຖ້ຳຢືນໄດ້ປະມານ 3 ແມັດນະນີ້. ອັນຊາວບ້ານເຂົາພາກັນເອີ້ນຖ້ຳໂຕນີ້ນະ ຖ້ຳເສືອທຸກຄົນເອີຍ. ນີ້ ແຕ່ເກົ່ານີ້ມັນມີເສືອນະນະ ເສືອມາອາໄສຢູ່ໃນຖ້ຳນີ້ ແລະດຽວນີ້ນະບໍ່ມີແລ້ວ ມັນບໍ່ມີແລ້ວເສືອຢູ່ແຖວປ່ານີ້ກະ. ບັດນີ້ເຮົາຊິໄດ້ອອກນະ ນີ້ບ່າວແນັດຢູ່ພີ້. ຄືນີ້ກະທຸກຄົນນະ ໂຄດລະງົກລະແງກຊີ້ນະ ຄືນີ້ກະເດ້. ທຸກຄົນ ຫຼັງຈາກທີ່ເຮົາມາເລາະເບິ່ງອັນຖ້ຳ ເລາະເບິ່ງຂີ້ຫີນພີ້ເດີ ແລ້ວກະຊິເລາະລົງ ບັດນີ້ລົງໄປຢາມເບັດ. ກີ້ນີ້ນະ ເຮົາມາຫາເລາະເບິ່ງແຕ່ຊື່ນະ ມາຖ່າຍໃຫ້ທຸກຄົນໄດ້ເບິ່ງ. ຊິລົງໄປຢາມເບັດແລ້ວບັດນີ້. ທຸກຄົນເດີຫັ້ນນະ ກົກໄຮໂອບເອົາຂີ້ຫີນນີ້ຫັ້ນນະ ຮາກໄຮທັງໝົດເລີຍນະ ໂອບຂີ້ຫີນນີ້ ແບບງາມເລີຍນະ ຮາກມັນໂອບເອົາ ຟັນເຟີກັນຢູ່. ມີແຕ່ຊ້ຳ ຊ້ຳ ຊ້ຳ ລູດອີກ. ນີ້ເດ້ ຖືເລີຍ. ໂອ້ ປາຊິວ. ໂອ້ ປາກັງນະ. ປາກັງບໍ່? ເອີ ປາກັງ ມັນປາກັງນ້ອຍ. ໂອ້ຍ ປາຊິວ ປາຊິວ ນາຍພານປາຊິວຄືກັນນີ້ກໍດີ. ເຂົາບ່າວມອນກຳລັງລົງມາ ເຂົາຫຸ່ນຢາມຢູ່ໃນຮ່ອງຫ້ວຍນີ້. ເລັກໂຕເຮີ້ຍ. ສີ່ໂຕ. ປານປາກັງເດ້. ນີ້ຄືປານປາກັງເດ້ນີ້ໄດ໋. ປາກັງ. ຮອດນີ້ນະ ຮອດປາຊິວນະ. ປາກັງທັງໝົດ. ເອີ ປາກັງນີ້. ໂອ້ ປານປາກັງຂອງແທ້ລະເຮົາ. ປົດ. ເຊີນ ເຊີນ. ບັດນີ້ເຮົາກໍຊິພາກັນເມືອແລ້ວນະ ສຽງຈິກຈັນຮ້ອງແຊວໆແລ້ວ ຕອນຄ່ຳໆນີ້ ຕາເວັນກໍຈະຕົກດິນລະ. ເອົາກັນທຸກຄົນ ໄດ້ປະມານ 30 ປາຍໂຕນະ ປານີ້ນະ ໄດ້ຫຼາຍເຕີບໄດ໋ນີ້ ປາກັງ. ກັບນີ້ ເຮົາໄດ້ຍິງນົກຕົກແລ້ວນະທຸກຄົນນະ. ເຂົາບ່າວມອນກັບບ່າວແນັດກໍເມືອກ່ອນເລີຍ. ເດ້ ນົກຈາດທຸກຄົນເອີຍນະ ຍິງນົກຈາດຕົກເລີຍ. ນີ້ ໄດ້ນົກຈາດມາໄດ້ໂຕໜຶ່ງລະ. ບ່າວມອນບ່າວແນັດເຂົາເມືອກ່ອນລະ. ເຮົາໄດ້ຍິງກະແຕແລ້ວນະທຸກຄົນ ກະແຕຕົກກະລາຈິ ກະຕາຈິງໆ ຈິງໆ ກີ້ນີ້ນະນະ ເຮົາຍິງແລ້ວ ນີ້ ຈັກຖືກຈັກບໍ່ຖືກນະ. ດຽວຊິເຮົາໄປເບິ່ງ. ໂອ້ ຖືກແລ້ວທຸກຄົນ ຍັງບໍ່ຕາຍ ຍັງບໍ່ຕາຍນະ ຍັງບໍ່ທັນຕາຍຊ້ຳ. ເດ້ໆ ບືນດາວໆຢູ່. ນັ້ນໆໆໆ ມືດເລີຍນະ ປາກໍບໍ່ເຫັນປານໃດ. ດຽວຊິເປີດແຟດໃຫ້ເບິ່ງ. ບໍ່ທັນຕາຍຊ້ຳທຸກຄົນ. ນີ້ ເລືອດຢະຢາຍບ່ອນນີ້. ໄປບໍ່ໄດ້ແລ້ວຊ່ຳນີ້ເນາະ. ຕາຍໃສ່ເມົາໆຢູ່ ມີທັນຕາຍຊ່ຳນີ້. ເຮົາຍິງຢູ່ຫອນນີ້ແຫຼະກີ້ນີ້ ງ່ອຍຢູ່ປາຍຫອນນີ້. ຢ້ານແຕ່ມັນຄົບນີ້ນະ ຈັບນີ້. ກະແຕໂຕໃຫຍ່ເລີຍທຸກຄົນເອີຍນະ. ຢ້ານແຕ່ມັນຄົບ. ນີ້ ກີ້ນີ້ກະຕາຈະລິງຈະລິງຢູ່ ເຮົາລະຈອບເບິ່ງ. ເດ ຕາຍແລ້ວເດ້ເນາະ ຕາຍແລ້ວເດ. ຖືຫູມັນ ກະຕາຈະລິງຈະລິງ ແລ້ວເຮົາມາຈອບເບິ່ງລະ ເຫັນໃຕ້ຫອນຢູ່ສອງໂຕເດ້. ໂຕໜຶ່ງຢູ່ຟ້າໂຮຍພຸ້ນ ມັນຮ້ອງນະ ຮ້ອງຕອບດຽວ. ໂຕນີ້ຢູ່ຟ້າໂຮຍທາງນີ້ ໂຕໜຶ່ງນະມັນຮ້ອງຢູ່ຟ້າໂຮຍທາງພຸ້ນ. ປ່າກະເລີ່ມມືດແລ້ວນະ ມັນຄ່ຳແລ້ວ. ຕອນນີ້ກະ ເຮົາກະຊິໄດ້ກັບທີ່ພັກ ເຂົາບ່າວແນັດກະເຂົາເມືອກ່ອນ. ຕອນນີ້ເຮົາຍິງນົກຕົກທຸກຄົນເອີຍ. ເດ ມັນງ່ອຍຢູ່ປາຍໄມ້ ດຽວເຮົາໄປເກັບນະ. ໂອ້ ຫົກເດ້. ຊິເລີເລີຍ ຕົກຕຸ້ຍລົງມານີ້ເລີຍ. ຫາບໍ່ເຫັນທຸກຄົນ ມັນມືດ. ເອົ້າ ຕົກລົງມາບ່ອນນີ້ ຫາບໍ່ເຫັນຊ້ຳທຸກຄົນ. ນີ້ເຫັນແຕ່ຫົນມັນ. ຕົກລົງມານີ້ເລີຍ ມັນຍັງບໍ່ຕາຍ ມັນໄປແລ້ວບໍ່? ເຫັນແລ້ວ ເຫັນແລ້ວ ມັນຍັງບໍ່ຕາຍນະ ນົກປະລິວ. ໝູ່ມັນມາແລ້ວ ສຽງມັນຮ້ອງ ຖືປີກມັນ. ໝູ່ມັນມາອີກແລ້ວ ບິນມາ ຖືປີກມັນ ມັນຍັງບໍ່ຕາຍນະ. ນີ້ທຸກຄົນ ອັນທີ່ເຮົາໄດ້ມາສາມໂຕນະ ຍິງສີ່ບາດໄດ້ສາມໂຕ ພາດບາດໜຶ່ງ. ນົກປະລິວນີ້ຍັງບໍ່ຕາຍເດ້ນີ້. ໄປ ເມືອທີ່ພັກເລີຍບັດນີ້ ມືດແລ້ວ. ເຮົາມາຮອດທີ່ພັກແລ້ວທຸກຄົນ. ເດ້ ບ່າວແນັດກຳລັງເອົາປາເຮົາແຍງ ເລືອກເອົາເທົ່າໂຕມັນບໍ່ຕາຍນະ ໂຕມັນຕາຍແລ້ວເອົາກິນມື້ແລງນີ້. ໄດ້ຫຼາຍໂຕເຕີບໄດ໋ເນາະ. ເດ້ ອັນນີ້ຊິໄປກ້ານປາມື້ແລງ ບ່າວແນັດສານຫາກະແລ້ວເດ້ນີ້ ຕຽມຊິໄປສັກປາ. ໄດ້ການເລີຍແຫຼະນີ້ ປາກັງມັນຫຶ້ນຂີ້ດິນຊາຍແລ້ວສັກກຶບເອົາ ໂອເຄເລີຍນີ້. ເຮີ້ຍ ເຮົາເວົ້າສຸດ ສັກລົງໄປແລ້ວຢ້ານມັນດອງຂຶ້ນມາພີ້. ບໍ່ ມີດອງ ມີດອງບໍ່? ບໍ່ ມັນລົກໂລຢູ່. ມື້ແລງຊິພາກັນໄປກ້ານປາເດ້ ມື້ແລງນີ້. ມາຮອດກະພາກັນເຮັດຢູ່ເຮັດກິນນະທຸກຄົນ. ເດ້ ເຮົາໃສ່ປາຫາກະແລ້ວ ແກງປາເຊີມາໂບບໄດ້ມື້ນີ້ນະ ມາໂບບກັບບ່າວມ່ອນຫັ້ນແລ້ວແຫຼະ ຊິມາແກງປາເຊີມາໂບບ. ເອົາ ນ້ຳຮ້ອນແລ້ວບັດນີ້ ເອົາປາໃສ່ໝໍ້ກ່ອນ. ໂກໂກ ແປວໄຟ ໂກ ແປວໄຟຍັດໃສ່ມືເຈົ້າ ຮ້ອນເດ້. ຈະແຕ່ມັນເຫຼືອໝໍ້ເລີຍເຮີ້ຍ ໂອ້ ໝໍ້ນ້ອຍລອບນີ້ ເຫຼືອເລີຍເດ້ເອີຍ. ໂຍກໄປກ່ອນ ໂຍກໄປກ່ອນ ມັນເລີນ ມັນ ຍິງໆລົງນີ້ນະ. ໂອເຄ ມັນຍັງຊິ ແຕ່ໂດນໝໍ້ນະ ແກງໝາກບົບ. ມັນຍັງຊິວອບລົງ ແກງໝາກບົບໃສ່ປານະ. ນີ້ທຸກຄົນ ປູນບຸລົກບຸລົກເລີຍບັດນີ້ ເຄີຍຈະໄດ້ກິນລະ. ນີ້ ຈົນລົ້ນອອກຕາໝໍ້. ຕົກເຕັມໝໍ້ຍາກ ທອດຊິນີ້ບໍ່? ເຈັດ. ເຕັມກະຊາມ ກິນແນວເລີຊິໝົດ. ອ້າວ ທຸກຄົນ ນີ້ ໄດ້ຫຼາຍຄ່ຳແລ້ວໄດ໋ນີ້. ມາເດີ ກິນເຂົ້າແລງນຳກັນ ເດີ ແຈ່ວໄປກ່ອນລະ ແກງປາ ແລ້ວກະປີ້ງນົກ ປີ້ງກະເລັນ. ນີ້ ເຢັນແລ້ວເດ້ ແກງປາກະ ປາໃຫ້ມັນເຢັນແລ້ວລະ. ມາເດີ ມາເດີ ເນັ້ນເຮົາ ເຮັດເນັ້ນ ເນັ້ນເຮົາຄັກເທື່ອດູ. ແກງບັກອັ່ງໃຫ້ມາບົບ. ປ້າວ ເຮັດເປັນຕາຕຸ້ຍຕາພີ້ ຕຸ້ຍຍ້ອນມາຢູ່ດ້ານ. ກິນເຂົ້າແຊບກວ່າຢູ່ບ້ານມານານ. ຂາຍໝົດນີ້. ທອດຫຍ້າຜັກກ້ອຍຊິ ບົ້ງກະນ້ອຍກະເນາະນີ້. ປາ ຕອນປາກັງຄັກໆ ທຸກຄົນ ນີ້ ຕອນປາກັງ. ອັດຄຳເຂົ້າເຂົ້າໄປ. ໂອເຄທຸກຄົນ ເຮົາກິນເຂົ້າກິນນ້ຳອີ່ມແລ້ວນະ ແລະຊິໄດ້ຝາກຄລິບໄວ້ສ່ຳນີ້ນະ. ຕໍ່ໄປເຮົາກະຊິໄປກ້ານປາ ດຽວມື້ເຊົ້າພຸ້ນແຫຼະ ເຮົາຈັ່ງຖ່າຍໃຫ້ເບິ່ງນະ ປາທີ່ເຮົາໄປກ້ານກະ ແຕ່ວ່າຈັກຊິໄດ້ຫຼືບໍ່ໄດ້ນະ. ດຽວໄປຕິດຕາມລໍລຸ້ນຄລິບຕໍ່ໄປທຸກຄົນ. ແລ້ວເລີກະຂໍຂອບໃຈທີ່ເຮົາມາເບິ່ງຮັບຊົມ. ໄປກ່ອນວິດີໂອນີ້.